ທ່ຽວ ມໍລະດົກໂລກ ມໍລະດົກລາວ. ໃນໂອກາດຕໍ່ໄປ, ຂໍຮຽນເຊີນຄະນະກຳມະການຜູ້ຕາງໜ້າຈາກກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດອອກມາປະຈຳໜ້າທີ່ເພື່ອທຳການອອກເລກລາງວັນສະຫຼາກພັດທະນາ 5/45 ຊຶ່ງໜຶ່ງເກມສາມາດລຸ້ນໄດ້ສາມລາງວັນ. ລາງວັນທີໜຶ່ງ ຕ້ອງຖືກຫ້າໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້. ມູນຄ່າລາງວັນເລີ່ມຕົ້ນ 1 ຕື້ 250 ລ້ານກີບ ລວມມີອັກຂອນລາງວັນ. ສະຫຼາກພັດທະນາ 5/45 ໜ່ວຍທີໜຶ່ງ ໄດ້ແກ່ໝາຍເລກ 01 ໝາຍເລກ 01. ລາງວັນທີສອງ ຕ້ອງຖືກສີ່ໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 4 ລ້ານກີບ ລວມມີອັກຂອນລາງວັນ. ໜ່ວຍທີສອງ ໄດ້ແກ່ໝາຍເລກ 14 ໝາຍເລກ 14 ແລະ ລາງວັນທີສາມ ຕ້ອງຖືກສາມໝາຍເລກ ຈະສະຫຼັບຢູ່ຕຳແໜ່ງໃດກໍໄດ້ ລາງວັນລະ 52,631 ກີບ ລວມມີອັກຂອນລາງວັນ. ໜ່ວຍທີສາມ ໄດ້ແກ່ໝາຍເລກ 37 ໝາຍເລກ 37. ສຳລັບລາງວັນທີໜຶ່ງ ກໍລະນີມີເງິນລາງວັນສະສົມ ແມ່ນຈະໄດ້ບວກເພີ່ມກັບລາງວັນເລີ່ມຕົ້ນ ແບ່ງປັນລາງວັນຕາມຈຳນວນຂອງຜູ້ຖືກລາງວັນຕົວຈິງ. ໜ່ວຍທີສີ່ ໄດ້ແກ່ໝາຍເລກ 13 ໝາຍເລກ 13. ສະຫຼາກພັດທະນາ 5/45 ນຳໃສ່ໜ່ວຍບານທັງໝົດ 45 ໜ່ວຍບານ ໃນການສ່ຽງເອົາຫ້າໜ່ວຍບານມາເປັນຜົນການອອກເລກລາງວັນ. ແລະ ໜ່ວຍທີຫ້າ ໄດ້ແກ່ໝາຍເລກ 32 ໝາຍເລກ 32. ຂໍຂອບໃຈນຳຄະນະກຳມະການ. ການອອກເລກລາງວັນສະຫຼາກພັດທະນາ 5/45 ກໍໄດ້ສຳເລັດເປັນທີ່ຮຽບຮ້ອຍ. ຕໍ່ໄປແມ່ນຈະໄດ້ທວນຄືນຜົນການອອກເລກລາງວັນໃຫ້ບັນດາທ່ານໄດ້ຮັບຊາບອີກຄັ້ງ. ຂໍຂອບໃຈທຸກທ່ານທີ່ຮັບຊົມການປະກາດລາງວັນຂອງສະຫຼາກພັດທະນາ ແຮັບປີ້ 5/45.